ມາແລ້ວພີ່ນ້ອງ ລົດໄຟຟ້າ BRT. ໂອ້ ພີ່ນ້ອງ ວ້າວ ເອົາໝົດແລ້ວວ່າ ເຮລໂລ ຄົນເຕັມລົດເລີຍພີ່ນ້ອງເນາະ ໄປທ່ຽວນຳກັນດຽວນີ້ນະ. ໂອ້ໂຫ ຊິງຂະໜາດເລີຍ. ອ້າວ ແລ້ວເຮົາຊິໄປຈັ່ງໃດຕໍ່? ຍ່າງໄປທາງເດີມເລີຍວ່າບາດນີ້. ໂອ້ຍ 9 ນາທີຈາກສະຖານີມາຮອດນີ້ ແລ້ວໄດ້ຍ່າງຕໍ່. ເປັນແນວໃດເອື້ອຍ ນັ່ງລົດໄຟຟ້າ? ໃຫ້ຍ່າງໄກໂພດ ໃຫ້ຍ່າງໄກໂພດ. ຮະ ໃຫ້ຍ່າງໄກໂພດ. ໂອ້ ພຸ້ນບໍ່ໄກໆ. ໄຫວບໍ່ພໍ່? ໄຫວຢູ່ບໍ່ພໍ່? ໄຫວດີ. ອັນນີ້ບອກເລີຍວ່າເປັນງານໃຫຍ່ຂອງປີເນາະພີ່ນ້ອງເນາະ ປີໜຶ່ງຈັດຄັ້ງໜຶ່ງ ບຸນພະທາດຫຼວງເນາະ ຖືວ່າເປັນບຸນໃຫຍ່ໃນ ສປປ ລາວ ເລີຍກໍວ່າໄດ້ເນາະພີ່ນ້ອງເນາະ. ໝົດງົບໄປປະມານເທົ່າໃດແລ້ວ? 300,000 ເອົາ ຮະ 300,000 ນີ້ກ່ອງລະແສນ ອັນນີ້ ອີ່ມຢູ່ບໍ່? ຍັງບໍ່ໄດ້ກິນ. ເປັນຈັ່ງໃດ ລົດຕິດບໍ່? ຂີ່ຫຍັງມາ ລົດຈັກລົດໃຫຍ່? ລົດໃຫຍ່. ຄ່າຝາກລົດເທົ່າໃດ? 30 ບໍ່ ປະມານນີ້. ຕັ້ງງົບໄວ້ເທົ່າໃດມື້ນີ້? 200,000. 200,000 ຂອງອ້າຍນະ ມັນເບິດແຕ່ຄ່າຝາກລົດແລ້ວ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ໂອ້ ພີ່ນ້ອງ ດີໃຈຫຼາຍເນາະ ປະເທດລາວມີ BRT ແລ້ວເນາະພີ່ນ້ອງເນາະ ເປັນລົດໄຟຟ້າ ລົດເມປະຈຳທາງເນາະ. ຕອນນີ້ເພິ່ນກະເຮັດ ເປີດນຳໃຊ້ ທົດລອງນຳໃຊ້ເນາະ ເຊິ່ງພິເສດກໍຄືເພິ່ນທົດລອງນຳໃຊ້ຟຣີເນາະ ໃນຊ່ວງເທດສະການນະມັດສະການບຸນທາດຫຼວງເນາະ ກໍຄືຕັ້ງແຕ່ວັນທີ 1 ເດືອນພະຈິກ ຈົນເຖິງວັນທີ 5 ນີ້ເອງເນາະພີ່ນ້ອງເນາະ. ນີ້ ຕອນນີ້ນ້ອງກໍຢູ່ທີ່ສະຖານີນີ້ ແຕ່ວ່າສະຖານີໂຕນີ້ຢາກມືດໜ້ອຍໜຶ່ງເນາະ ແຕ່ວ່າສະຖານີອື່ນເນາະ ຈະແຈ້ງກວ່ານີ້ເນາະ. ອັນນີ້ກໍຍັງບໍ່ທັນໄດ້ສົມບູນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ກໍທົດລອງໃຫ້ໃຊ້. ທາງເທິງນີ້ເພິ່ນກໍຫາເຮັດແລ້ວໃໝ່ໆເລີຍພີ່ນ້ອງ. ດຽວໃຫ້ເບິ່ງຫົນທາງກ່ອນ ເຫັນບໍ່? ນີ້ ຂຽວໆເລີຍເນາະ. ກໍບໍ່ຮູ້ວ່າເພິ່ນຈະມີລະບົບອີ່ຫຍັງແນວໃດເນາະ ໃນການຂຶ້ນລົດໄຟ ລົດເມ BRT ນີ້ເນາະ. ຕອນນີ້ແມ່ນນ້ອງມາຖ່າຍຢູ່ສະຖານີເນາະພີ່ນ້ອງເນາະ. ດຽວພາຍ່າງເລາະເບິ່ງບໍລິເວນນີ້ກັນເນາະພີ່ນ້ອງເນາະ ເລັກນ້ອຍເນາະ ເພາະວ່າມັນມືດ ມັນແນມບໍ່ເຫັນອີ່ຫຍັງຫຼາຍ. ແລ້ວກະຕອນນີ້ນີ້ກໍແມ່ນຖ້າລົດມາ ໃນການທົດລອງໃຊ້ເດີນສາຍຂີ່ຟຣີນະ ຊ່ວງນີ້ນະ ເພິ່ນເລີ່ມເປີດໃຊ້ບໍລິການຕັ້ງແຕ່ 5 ໂມງແລງຈົນຮອດ 11 ໂມງກາງຄືນເນາະພີ່ນ້ອງ. ຕອນນີ້ຖ້າລົດມາ ດຽວຕ້ອງໃຊ້ເວລາໜ້ອຍໜຶ່ງ ເພາະວ່າເຂົາເຈົ້າອອກເປັນຮອບເປັນຮອບໄປເນາະ. ເພິ່ນແລ່ນຢູ່ສອງສາຍ ກໍຄືສາຍໜຶ່ງກໍຄືຈະຢູ່ທີ່ເຂດໃນເມືອງແຖວ ສະຖານີແລກກໍແມ່ນຢູ່ແຖວເຈົ້າຟ້າງຸ່ມ ແຖວຊັມເມີເຊັດ ໝ່ອງນີ້ແຫຼະເນາະ ແຖວໂຮງແຮມຊັມເມີເຊັດ ແຖວໆໃກ້ໆກັບອັນ ມສ ສີໂຄດ. ອຸ້ຍ ດຽວນີ້ເຂົາຈະປ່ຽນເປັນວຽງຈັນໂຮຈິມິນລະ. ແຖວໂຮງແຮມຊັມເມີເຊັດຫັ້ນ ໂຮງຮຽນຫັ້ນເນາະ ສະຖານີນັ້ນ ແລ້ວກະແລ່ນໄປເສັ້ນແຄມຂອງ ແລ້ວກະຈົນຮອດທາດຫຼວງ. ແລ້ວກະເສັ້ນສາຍທີສອງ ກໍຄືເລີ່ມຈາກວິວມໍນີ້ ວິວມໍນີ້ ແລ່ນໄປຈົນຮອດທາດຫຼວງເລີຍເນາະ. ກໍຖືວ່າເພິ່ນອຳນວຍຄວາມສະດວກໃຫ້ປະຊາຊົນລາວເຮົາເນາະ ເພື່ອການສັນຈອນທີ່ສະດວກສະບາຍຂຶ້ນ ບໍ່ເຮັດໃຫ້ລົດຕິດເນາະ. ຖືວ່າແບບປະຊາຊົນສາມາດໃຊ້ໄດ້ ນັ່ງໄດ້ທຸກທົ່ວໜ້າເລີຍ ກໍຄືຟຣີຕະຫຼອດທາງເນາະ ຕັ້ງແຕ່ 5 ໂມງແລງເຖິງ 11 ໂມງ. ຕອນນີ້ເຮົາກະນັ່ງຖ້າລົດມາກັນກ່ອນເນາະພີ່ນ້ອງເນາະ. ດຽວບັນຍາກາດຈະເປັນຈັ່ງໃດ ຂັ້ນຕອນແນວໃດ ດຽວເຮົາໄປເບິ່ງກັນຕື່ມເນາະ. ໂອ້ຍ ຕື່ນເຕັ້ນພີ່ນ້ອງ ຢູ່ລາວມີລົດໄຟຟ້າ BRT ກັນແລ້ວເນາະ. ມັນຍັງບໍ່ທັນແລ້ວໝົດເທື່ອ ກໍຈະເປັນປະມານນີ້. ໄຟເຟຍກໍຍັງບໍ່ທັນມີເທື່ອ. ສະຖານີໂຕນີ້ຈະຢູ່ໃກ້ໆຮ້ານອາຫານມູນບານູ້ນເນາະ ມູນບາ ແລ້ວກໍວິວບາ. ວິວບາກໍຈະມີໄຟເດີ ຈະເປັນສະຖານີແລກ ສະຖານີໃຫຍ່ເລີຍ. ອັນນີ້ສາມາດມາຂຶ້ນລົດໄດ້ຢູ່ນີ້ ຊື້ປີ້ໄດ້ຢູ່ນີ້ເນາະພີ່ນ້ອງເອີຍ. ແຕ່ວ່າເຂົາເຈົ້າຂາຍປີ້ກັນແນວໃດເນາະນີ້ເນາະ ບໍ່ຮູ້ເລີຍ. ດຽວເຮົາຍ່າງເລາະເບິ່ງກ່ອນ. ອັນນີ້ກໍຈະເປັນບ່ອນນັ່ງຖ້າ ຈະເປັນຕັ່ງສະແຕນເລດແບບນີ້. ຍັງໃໝ່ໆ ອຽມ ຍັງໄມ່ໃຊ້ງານເລີຍ. ປ້າຍກໍກຳລັງຈະເອົາຂຶ້ນ. ມາແລ້ວພີ່ນ້ອງ ລົດໄຟຟ້າ BRT. ໂອ້ ມີຫຼາຍຢູ່ເດ້ນີ້ເນາະ. ວ້າວ ທັງໝົດແລ້ວວ່າ ວ້າວ ສະບາຍດີ. ຄັກແທ້ລະຢູ່ນີ້ເນາະ. ອັນນີ້ນະເບິ່ງຄັກເນາະ. ເຮລໂລ ໄປໃສກັນ ໄປໃສກັນ? ໄປບຸນທາດຫຼວງຕົວນີ້ ບຸນທາດຫຼວງ ທ່ຽວບຸນທາດຫຼວງນຳກັນເດີ. ຕອນນີ້ເປັນເວລາ 8 ໂມງຕົງເນາະ ດຽວໄປເບິ່ງກັນວ່າເຮົາຮອດບຸນທາດຫຼວງປະມານຈັກໂມງ. ຕອນນີ້ຄົນເຕັມລົດເລີຍພີ່ນ້ອງເນາະ ໄປທ່ຽວນຳກັນຕອນນີ້ນະ. ໂອ້ໂຫ ຊິງຂະໜາດເລີຍ. ມື້ນີ້ກໍຄືເປັນມື້ແລກຂອງການທົດລອງໃຊ້ລົດໄຟຟ້າ BRT ເນາະ ຢູ່ທີ່ປະເທດລາວເປັນຄັ້ງແລກເລີຍເນາະພີ່ນ້ອງເນາະ. ອໍ ສະຖານີນີ້ມີໄຟ ແທ້ໆ ມີໃຜຈະຂຶ້ນບໍ່? ອ້າວ ບໍ່ໄດ້ຂຶ້ນຫວາ? ໂອ້ ເພິ່ນລົງ ເພິ່ນລົງ. ແຕ່ເພິ່ນກໍຈອດຕະຫຼອດ. ທາງຮອດເພິ່ນວ່ານີ້ ອອກມາແຕ່ຈັກໂມງ? ປະມານ 5 ໂມງເຄິ່ງ. ເຈົ້າອອກມາຫັ້ນນະ? ສະແດງວ່າເຂົາເຈົ້າແລ່ນໄປຢູ່ທາງຮອດມາເລີຍຫວາ? ໂອ້ 5 ໂມງເຄິ່ງນີ້ຈົນ 7 ໂມງແລ້ວນະ. ລົດອັນນີ້ຢູ່ທາງກ່ອນກໍມີຫວາ? ເຈົ້າເດມາແຕ່ໃສ? ໂນນສະອາດ. ຮະ? ໂນນສະອາດ. ໂນນສະອາດ. ມາກັນຈັກຄົນ? ມາຄົນດຽວ ໝູ່ຖິ້ມ. ອ້າວ ຄືເປັນແນວນັ້ນ? ທີມໜຸ່ມໆນັ້ນເດມາແຕ່ໃສ? ຜາຂາວ ໄປຫຼິ້ນບຸນທາດຫຼວງ. ດີເນາະ ມາແລ້ວເນາະ. ລົດເຢັນດີພີ່ນ້ອງ ເຢັນດີ ລົດສະອາດຈຶກໆ ທີ່ວ່າຂີ່ມ່ວນ. ອັນນີ້ບໍ່ແມ່ນເລນລົດເມບໍ່? ທຳມະດາລົດໃຫຍ່ບໍ່ຄວນຈອດນີ້ເນາະ ເຮົາສາມາດໄປໄດ້ເລີຍ ແຕ່ວ່າອັນນີ້ລົດມັນຕິດຫຼາຍ ເພິ່ນກໍມາໃຊ້ຖະໜົນຂອງ BRT ເນາະ ກໍເລີຍເຮັດໃຫ້ເຮົາໄດ້ຈອດ. ເປັນຈັ່ງໃດອ້າຍ ຂັບມື້ແລກ? ໂອ້ຍ ຕື່ນເຕັ້ນຫຼາຍ. ຖ້າລົດບໍ່ຕິດຕົວນີ້ນະ ມັນຊິໄວກວ່ານີ້. ໂອ້ ເຕັມລົດເລີຍ ເປັນຕາມ່ວນຂະໜາດ. ໜຸ່ມໆ ຜາຂາວບໍ່ນີ້? ເອົາ ຊຽງຂວາງ. ຊຽງຂວາງມາ. ຂີ່ມາແຕ່ຊຽງຂວາງເລີຍຫວາ? ໄປຫຼິ້ນບຸນທາດຫຼວງນີ້ມີງົບເທົ່າໃດ? ມີງົບຄົນລະ 50 ພັນ. ມີງົບຄົນລະ 50 ພັນ ສະປູເປົາ. ສາມລູກ 10 ພັນ ມັນຊິໄດ້ຈັກຮອບ? ຄົນລະສອງຮອບ. ເອົ້າ ໂອ້ຍ ຕາຍແລ້ວ. ອ້າຍ ຄົນນ້ອຍໄປຫຼິ້ນບຸນທາດຫຼວງຄືກັນບໍ? ຈ້າ ເອີຍ ຊື່ຫຍັງນໍ? ດາ. ມາແຕ່ໃສເອື້ອຍ? ຮະ? ຫຼວງພະບາງ. ມາຫຼິ້ນບຸນພະທາດຫຼວງນີ້ບໍ? ແລ້ວກໍມາລອງຂີ່ລົດໄຟຟ້າເບິ່ງເນາະ. ຂຶ້ນແຕ່ສະຖານີໃດ? ອໍ ວິວມໍ ລົດຈອດໄວ້ຫັ້ນບໍ? ໄປກັນຈັກຄົນມື້ນີ້? ສາມຄົນ. ອັນນີ້ກໍແມ່ນ. ໂດຍ ທ່ຽວມ່ວນໆເດີ. ອ້າວ ແລ້ວເຮົາຊິໄປຈັ່ງໃດຕໍ່? ຍ່າງໄປທາດຫຼວງເລີຍວ່າບັດນີ້. ໂພດ 9 ນາທີ 9 ນາທີຈາກສະຖານີບໍ່ຮອດນີ້ ແລ້ວໄດ້ຍ່າງຕໍ່. ສະບາຍດີ ເປັນແນວໃດເອື້ອຍ ນັ່ງລົດໄຟຟ້າ? ໃຫ້ຍ່າງໄກໂພດ ໃຫ້ຍ່າງໄກໂພດ. ຮະ ໃຫ້ຍ່າງໄກໂພດ. ໂອ້ ພຸ້ນບໍ່ໄກໆ. ເຮົາຄິດວ່າໄປຈອດ ເຮົາຄິດວ່າໄປຈອດຢູ່ເທິງພຸ້ນໃດ. ໂອ້ ເຮົາຄືຊິໄດ້ມາໄດ້ຍ່າງໄກແທ້. ອອກກຳລັງກາຍບໍ? ໂອ້ໂຫ ໂອ້ໂຫ ພີ່ນ້ອງ ມັນບໍ່ແມ່ນຂອງໃກ້ເລີຍນີ້. ພຸ້ນນະ ເຮົາຍ່າງອີກປະມານ 3 ກິໂລນີ້ແຫຼະ ລົດຕິດເນາະ. ພີ່ນ້ອງໄດ້ພາກັນຍ່າງຕໍ່ເນາະ. ອັນນີ້ກໍທີມງານທີ່ວ່າມານຳກັນ ແລ້ວເຮົາກໍຊິຍ່າງໄປທາດຫຼວງນຳກັນ. ເປັນໃດຂີ່ລົດໄຟຟ້າ? ໜາວ ໜາວ. ໄປ ຕ່າງອອກກຳລັງກາຍເນາະພີ່ນ້ອງເນາະ. ດຽວນ້ອງເຊີດຫາກ່ອນ ທາດຫຼວງເດ ກໍບໍ່ໄກ ຍ່າງອີກ 2 ກິໂລ 1 ກິໂລປາຍຫາ 2 ກິໂລເນາະ. ໄຫວບໍ່ພໍ່? ໄຫວຢູ່ບໍ່ພໍ່? ໄຫວດີ. ເຈົ້າມາແຕ່ໃສນີ້? ມາແຕ່ດົງໂດກ. ດົງໂດກ. ໂອ້ ອີ່ພໍ່ຈັກປີແລ້ວ? 90 ແລ້ວໄດ໋ນາ. 90 ອະ? ໂອ້ ຍັງແຂງແຮງຢູ່ເລີຍ. ພໍ່ຊື່ວ່າແນວໃດ? ພໍ່ຊື່ວ່າແນວໃດ? ໂອ້ ເມຍກໍຕາຍຈາກ 20 ປາຍປີແລ້ວເດ້. ຊື່ຫຍັງພໍ່ນະ? ຊື່ຄຳປາສີ. ປະສິດ? ຄຳປາສີ. ປາສິງ. ໂອ້ ຍັງແຂງແຮງຢູ່. ອີ່ພໍ່ເພິ່ນ 90 ປີລະ. ອີ່ພໍ່ມານຳໃຜ? ມານຳໝູ່. ນຳໝູ່? ຜູ້ດຽວເລີຍ. ຢູ່ໃສໝູ່ພໍ່ນະ? ຍ່າງໄກເລີຍນະ. ໝູ່ໜີປະແລ້ວ. ໄວ. ອັນນີ້ຄົນເກັ່ງບໍ່ນີ້? ອໍ ແມ່ນ ຄົນເກັ່ງ. ຄົນເກັ່ງລະ. ພໍ່ຄົນເກັ່ງລະ. ໂອ້ ຄົນເກັ່ງ. ຍັງຈື່ຢູ່ບໍ່? ພໍ່ຄົນເກັ່ງ. ໂອ້ ຈື່ແລ້ວລະ ມັນຫຼາຍເນາະ ຄົນຫຼາຍເດ້. ແມ່ນ. ກໍຄືກາງເວັນເດ້ ກາງຄືນເດ້ນາງ. ໂດຍ. ມື້ນີ້ພໍ່ຊິໄປໄຫວ້ທາດບໍ່ ຫຼືວ່າຊິໄປເລາະກິນຫຍັງມື້ນີ້? ເລາະແລ້ວ ເລາະໄປຮອບວັດນັ້ນແຫຼະ. ເລາະໄປເລື້ອຍໆເນາະພໍ່ເນາະ. ເລາະໄປເບິ່ງຄົນ ເລາະເບິ່ງຊື່ໄດ້ນາງ. ມາເຈິແລ້ວກໍເມືອ. ໂອ້ຍ ຢູ່ດີມີແຮງເດີ ເຈົ້າຍັງແຂງແຮງຢູ່ເດີ ອີເດີ. ໂອ້ຍ 90 ປີເນາະ ຍ່າງເລາະ. ໂອ້ ໄປ ເຮົາກໍເລາະບຸນທາດຫຼວງນຳກັນຕໍ່. ເອື້ອຍມາວັນບຸນທາດຫຼວງທຸກປີບໍ່? ເກືອບທຸກປີ. ເກືອບທຸກປີ. ປີນີ້ໄດ້ມາໄດ້ຈັກມື້ລະ? ເປັນມື້ແລກ. ມື້ແລກ. ມາແຕ່ທາງວັນນຳກັນເລີຍບໍ່? ມື້ອື່ນກໍຊິບໍ່ມາອີກ. ເອົ້າ ເປັນຫຍັງ ເປັນຫຍັງຄືມື້ອື່ນຈັ່ງຊິບໍ່ມາ? ມັນຍ່າງຈັ່ງຊີ້ເດ້. ມັນຍ່າງຈັ່ງຊີ້ບໍ່? ຈຸເອື້ອຍຂີ່ມາແຕ່ທາງວັນເລີຍຫວາ? ຈັກນາທີຮອດນີ້? ດົນໄດ໋ ເພາະວ່າມັນອັນນັ້ນເດ້ເນາະ ແບບລົດຕິດ ປົກກະຕິກໍບໍ່ດົນ ແຕ່ວ່າມື້ນີ້ລົດຕິດ. ລົດຕິດແດ່ກໍໃຊ້ເວລາເນາະ. ແມ່ນ. ໂອ້ຍ ນັ່ງລົດມາແລ້ວກໍຍັງໄດ້ຍ່າງຕໍ່ອີກເນາະ. ເອົາ ອົດເອົາເອື້ອຍເອີຍ ອີກປະມານ 2 ກິໂລ ຕ່າງອອກກຳລັງກາຍ ເຫື່ອແຕກເຫື່ອແຕນໄປຫຼາຍເຕີບເດ້ນີ້ນະ. ຕອນນີ້ຍ່າງມາຮອດກະຊວງປ້ອງກັນປະເທດແລ້ວເນາະພີ່ນ້ອງ ໃຫ້ເພິ່ນໄປກ່ອນ. ກໍຖືວ່າໃກ້ທາດຫຼວງໄປໄດ້ເຄິ່ງທາງລະ. ທຳອິດຂຽນໃນແຈ້ງການລະ ທຳອິດເພິ່ນບອກວ່າຊິປ່ອຍໃຫ້ລົງນີ້ວ່າຊັ້ນ ແຕ່ວ່າປ່ອຍເຮົາລົງພຸ້ນເລີຍ. ແຖວນີ້ກໍຄືລົດມັນຕິດເນາະ ຄັນວ່າປ່ອຍລົງກໍໜ້າຈະສັນຈອນຍາກຕິ ອັນນີ້ກໍບໍ່ຮູ້ບໍ່ແນ່ໃຈເນາະພີ່ນ້ອງເນາະ. ນີ້ເລີຍເນາະ ກໍຄືລົດຫຼາຍຂະໜາດເລີຍເນາະ ເປັນງານໃຫຍ່ຂອງປີ. ຕອນນີ້ສຽງນົກຫວີດວິວໆໆ ເອີ້ນຝາກລົດເຕັມເລີຍເນາະພີ່ນ້ອງເນາະ. ຕອນນີ້ກໍຍ່າງມາຮອດບໍລິເວນລະ ດຽວເຮົາກໍຈະຂ້າມທາງເພື່ອເຂົ້າໄປໃນງານບຸນກັນເນາະ ແລ້ວກໍຕ້ອງຍ່າງຕໍ່ອີກ ຈະຮອດພະທາດ ກໍຖືວ່າກໍໄກເຕີບຢູ່ເດ້. ພາຍໃນງານກໍມີເຈົ້າໜ້າທີ່ຕຳຫຼວດມາອຳນວຍຄວາມສະດວກໃຫ້ປະຊາຊົນນຳ ເຫັນບໍ່ພີ່ນ້ອງ? ເຮົາຊິຂ້າມທາງ ເພິ່ນກໍມາໂບກລົດໃຫ້. ຂອບໃຈເດີອ້າຍເດີ. ນີ້ເນາະພີ່ນ້ອງເນາະ ແລ້ວກໍທາງເຂົ້າກໍຈະມີສາວໆເພື່ອກວດ. ນີ້ເປັນນ້ອງໆ ສະບາຍດີ. ອັນນີ້ນ້ອງໆຊື່ຫຍັງ? ຊື່ຈິນດາ. ຈາກໂຮງຮຽນໃດນີ້? ໂຮງຮຽນ ມສ ລ ຫວຽດ. ມສ ມ.7. ມ.7 ແລ້ວ. ໂດຍ ສູ້ໆເດີ. ໂດຍ ຂອບໃຈ. ສະບາຍດີ. ຂໍອະນຸຍາດຈັບໂຕແດ່ເດີ. ໂດຍ ເປົ່າກວດດ້ານຫຼັງເດີ. ໂອເຄ ໂດຍ ຂອບໃຈ. ໂດຍ ຂອບໃຈ. ສະບາຍດີ. ຂໍອະນຸຍາດກວດກະເປົາແດ່ເດີ. ໂດຍ ກວດເລີຍ ກວດເລີຍ. ໂດຍ ຂອບໃຈ. ໄດ້ບໍ່? ມາກັນແຕ່ຈັກໂມງນີ້? ມາຕັ້ງແຕ່ 5 ໂມງ. ແມ່ນ 5 ໂມງ. ຊື່ຫຍັງ? ຊື່ມິໂອ. ຊື່ປິງ. ຢູ່ທຸກມື້ບໍ່? ໂດຍ ຢູ່ທຸກມື້ ຢູ່ທຸກມື້. ເອື້ອຍຂາຍເຄື່ອງຢູ່ນີ້. ອໍ ໂດຍ ດຽວມື້ໜ້າຊິມາຫາໃໝ່ເດີ. ຂອບໃຈ. ເມື່ອຍບໍ່? ເມື່ອຍບໍ່? ເມື່ອຍ. ສູ້ໆເດີ. ຊື່ຫຍັງເນຍ? ຊື່ໄອດາ. ເອົາສຽງໃນຫົວເບິ່ງດູ ຖາມວ່າເມື່ອຍບໍ່ນະ? ຢາກກັບບ້ານ. ອັນນີ້ສຽງໃນຫົວເດ້. ຢາກກັບບ້ານ. ຢາກກັບບ້ານ ຫິວເຂົ້າແລ້ວ. ຢູ່ຮອດຈັກໂມງ? 11 ໂມງ. 11 ໂມງຄືກັນ. ຕ້ອງໄດ້ມາທຸກມື້ເລີຍຫວາ? ມາມື້ດຽວ ແລ້ວປ່ຽນຄົນອື່ນມາ. ຄັນເຮົາບໍ່ມານີ້ໄດ້ບໍ່? ໄດ້. ແຕ່ວ່າອັນນີ້ເຮົາເປັນອາສາບໍ່ ຫຼືວ່ານາຍຄູແນະນຳມາ? ອາສາ. ອາສາເດ. ອົດເອົາ ສູ້ໆ. ປີແລກບໍ່ ຫຼືວ່າມາຈັກປີລະ? ປີແລກ. ປີໜ້າມາບໍ່? ມາ. ມ່ວນໆເດີ. ບາຍບາຍ ຂອບໃຈ. ເຂົ້າມາທາງໃນນັ້ນ ໃນງານກັນແລ້ວພີ່ນ້ອງເນາະ. ອັນນີ້ກໍເປັນໂຊນບໍລິເວນນອກເນາະ ເຮົາກໍຈະຍ່າງເຂົ້າໄປໃນພະທາດຫຼວງກັນອີກທາງໜ້າພຸ້ນ. ອັນນີ້ບອກເລີຍວ່າເປັນງານໃຫຍ່ຂອງປີເນາະພີ່ນ້ອງເນາະ. ປີໜຶ່ງຈັດຄັ້ງໜຶ່ງ ບຸນພະທາດຫຼວງເນາະ ຖືວ່າເປັນບຸນໃຫຍ່ໃນ ສປປ ລາວ ເລີຍກໍວ່າໄດ້ເນາະພີ່ນ້ອງເນາະ. ດຽວຊິໄດ້ຍ່າງເຂົ້າໄປທາງດ້ານໃນກັນຕື່ມ ແລ້ວກໍເບິ່ງຜູ້ເບິ່ງຄົນ ເບິ່ງກິດຈະກຳຕ່າງໆເນາະ ຄືຫ້າງຮ້ານ ຮ້ານຄ້າຮ້ານຂາຍ ອີ່ຫຍັງຕ່າງໆນີ້ ເພິ່ນຢູ່ອ້ອມທຸກສີ່ແຈ ທຸກທິດຂອງເດີ່ນພະທາດເລີຍເນາະພີ່ນ້ອງ. ເບິ່ງເພິ່ນຂາຍເຂົ້າຫຼາມ. ສະບາຍດີ. ມີເຂົ້າຫຼາມພ້ອມພີ່ນ້ອງ ສາມບັ້ງ 50 ພັນເນາະ ບັ້ງໃຫຍ່ໆແບບນີ້ເລີຍ. ເຂົ້າເບິ່ງໄດ້ເດີ ເສື້ອແຟຊັ່ນ ແລະ ເສື້ອຍືດ. ມາຍ່າງເລາະນຳກັນພີ່ນ້ອງເອີຍ. ຍັງບໍ່ຮອດເດີ່ນພະທາດເທື່ອເດ້ນີ້ ເຮົາຍັງຫ່າງໄກຈາກເດີ່ນພະທາດຢູ່. ເລາະເບິ່ງເສື້ອຜ້າອາພອນໄປຕື່ມ. ຄ່າເຊົ່າຢູ່ນີ້ບໍ່ໄດ້ຖືກໆເດ້ນະພີ່ນ້ອງເອີຍ. 4 ຄູນ 4 ໄດ້ຍິນມາວ່າປະມານ ເລີ່ມຕົ້ນຢູ່ທີ່ປະມານ 13 ລ້ານ 14 ລ້ານ ຫຼືລາວໆປະມານ 20,000. ແຕ່ຄັນຫາກວ່າຢູ່ໃນໂຊນກາງ ຫຼືວ່າໂຊນງາມໆຊີ້ເນາະ ໂຊນໃກ້ໆພະທາດ ກໍຈະປະມານ 26 ລ້ານ ກໍຖືວ່າເພີ່ມຂຶ້ນໄປອີກ 26 ຫາ 28 ຄູນ 2 ໄປເລີຍ ກໍປະມານ 40,000. ສະບາຍດີ ໄດ້ຫຍັງແດ່ແລ້ວສາວໆ? ຍັງບໍ່ໄດ້ຫຍັງ. ຫາກະມາບໍ່? ເປັນຈັ່ງໃດ ລົດຕິດບໍ່? ມື້ນີ້ຕັ້ງໃຈຊິໄປກິນເມນູໃດມື້ນີ້? ຍັງບໍ່ຮູ້ເທື່ອ. ຕັ້ງງົບໄວ້ເທົ່າໃດມື້ນີ້? ຕັ້ງງົບໄວ້ເທົ່າໃດມື້ນີ້? 200,000. 200,000 ຂອງອ້າຍນະມັນເບິດແຕ່ຄ່າຝາກລົດແລ້ວ. ຂີ່ຫຍັງມາ ລົດຈັກລົດໃຫຍ່? ລົດໃຫຍ່. ຄ່າຝາກລົດເທົ່າໃດ? 30 ບໍ່ ປະມານນີ້. ຄ່າຝາກລົດ 30. ຊື່ຫຍັງເນຍ? ແອນນາ. ວີນັດ. ນຸ່ມນິມ. ເປັນໝູ່ກັນບໍ່? ສາວບ້ານໃດ? ວຽງສະເຫຼີນ. ດອນແດງ. ມ່ວນໆເດີ. ໂດຍ ໂຊກດີ. ສາວບ້ານໃດເນຍ? ສາວບ້ານວຽງຈະເລີນ. ມາກັນຈັກຄົນ? ມາກັນສີ່ຄົນ. ໃສໝູ່? ໂອ້ໂຫ ໂອ້ໂຫ ຊື່ຫຍັງຈະເນຍ? ຊື່ອັນດາ. ອັນນີ້ເດຊະ? ຊື່ພີດ. ຊື່ອ້າຍ. ຈຸນ້ອງມາແນວໃດ? ຍ່າງມາ. ໂອ້ຍ ຢູ່ແຖວນີ້ຫວາ? ແມ່ນ. ໂອ້ ໄດ້ຂີ່ແລ້ວຫວາລົດ BRT? ຍັງ. ໄປລອງເດີ ທົດລອງໃໝ່ ເຂົາເຈົ້າທົດລອງໃໝ່ມື້ນີ້. ມ່ວນບໍ່ເອື້ອຍ? ມ່ວນ ແຕ່ວ່າ ອັນອີ່ຫຍັງເກາະ ເວົ້າໃໝ່ດູ. ມ່ວນບໍ່ເອື້ອຍ? ມ່ວນຕົວະ. ໄປເດີ ໄປລອງຂີ່ເບິ່ງເດີ. ໄປຊື້ຫຍັງມາແດ່? ອໍ ໄປຂູດໄດ້ ຂູດໜ້າບ້ານນັ້ນລະຫວາ? ຂອງດຽວເຂົາໄດ້ ເຮົາເລີຍຊື້ອີກ. ໂຕເດຂູດໄດ້ບໍ່? ບໍ່ໄດ້. ໄປຫຼິ້ນໃສຮາໂລວີນມື້ວານ? ໄປຄອນເສີດໂຮງຮຽນ. ຄອນເສີດໂຮງຮຽນ. ອັນນີ້ໂຮງຮຽນ ມ. ຫຍັງນີ້? ຢູ່ ມ.2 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 ໂດຍ ໂຮງຮຽນໃດ? AIS. ຮະ? AIS. AIS. ໂອ້ ໂດຍ ໂຊກດີເດີ ຂອບໃຈຄົນສວຍ. 10 10 10 10 10 ກ່ອນ 10 ກ່ອນ 30 20. ອຸປະກອນເຄື່ອງສຽງ ເປັນແຄນ ເປັນຊໍ ເປັນຫຍັງໄປເນາະພີ່ນ້ອງເນາະ. ໂອ້ຍ ນ້ອງກໍບໍ່ຮູ້ຊື່. ອັນນີ້ແມ່ນຮ້ານຂອນແກ່ນມໍລະດົກອີສານເນາະພີ່ນ້ອງເນາະ. ເພິ່ນເດີນທາງມາຈາກຂອນແກ່ນເລີຍນີ້. ໂອ້ຍ ຮ້ານເພິ່ນງາມດີໆ ແລ້ວກໍເຄື່ອງລະຫຼິ້ນເພິ່ນກໍຫຼາຍໆ. ຄືໃດເຮີ້ຍ? ສະບາຍດີ. ອັນນີ້ຮ້ານວ່າຈັ່ງໃດເຈົ້າ? ມໍລະດົກອີສານຂອນແກ່ນ. ເຈົ້າມາຈາກຂອນແກ່ນເລີຍບໍ່? ເດີນທາງມາໄກເລີຍເນາະຮ້ານນີ້. ດຽວເຮົາເລາະເບິ່ງຕື່ມເນາະວ່າຊື້ຫຍັງຕິດໄມ້ຕິດມືໄປບໍ່ເນາະ. ເຫັນແລ້ວກໍແບບເຄື່ອງຫຼາຍອີ່ຫຼີ. ໂຊນທາງໜ້າກໍຈະເປັນໂຊນອາຫານເນາະພີ່ນ້ອງ. ທັງອາຫານທັງຝັ່ງລາວຝັ່ງໄທເນາະ ເພິ່ນກໍມາຕັ້ງບູດຂາຍຢູ່ນີ້ເນາະພີ່ນ້ອງເນາະ. ໄປແອບສືບມາ ໂຊນນີ້ກໍຄືແບບ ອູ້ ຄ່າເຊົ່າແອບແພງເດີພີ່ນ້ອງ ແຕ່ວ່າກໍຄຸ້ມຄ່າໃດ໋. ຮ້ານໃດກໍລູກຄ້າຫຸ້ມເຕັມ ແລ້ວກໍຄົນຫຼາຍໆເນາະພີ່ນ້ອງ. ເບິ່ງນຳກັນພີ້ນະ ເຫັນບໍ່? ທີ່ມາຂອງຄຳວ່າຄົນຫຼາຍຄືບຸນທາດຫຼວງເນາະ ກໍຄືນີ້ເລີຍ. ບຸນທາດຫຼວງເປັນເດີ່ນທີ່ແບບກວ້າງໃຫຍ່ແຮງເນາະ ໃນປະເທດລາວນີ້ເລີຍກໍວ່າໄດ້ນະ. ຄົນເຕັມທຸກໆຈຸດເລີຍເດີເນາະ ໂດຍສະເພາະບູດອາຫານ. ນີ້ ພີ່ນ້ອງເອີຍ ໂອ້ ພາມາເບິ່ງຄົນເນາະພີ່ນ້ອງ ພາມາຫຼິ້ນບຸນ ພາມາເບິ່ງຄົນ. ຕອນນີ້ເຮົາຍັງບໍ່ເຫັນພະທາດເທື່ອເນາະ ດຽວຊອກກິນອີ່ຫຍັງຕື່ມເລັກນ້ອຍກ່ອນ ແລ້ວກະຍ່າງຕໍ່ເນາະ ພີ່ນ້ອງເນາະ. ມື້ນີ້ກະພາມານັ່ງລົດໄຟຟ້າ BRT ຢູ່ທາງຝັ່ງລາວນຳກັນເນາະ ກະຖືວ່າເປັນຄັ້ງແລກທີ່ວ່າລາວເຮົາມີລົດໄຟຟ້າ BRT ເນາະ ພີ່ນ້ອງເນາະ. ກະເຢັນດີ ແລ້ວກະຮູ້ສຶກວ່າລົດມ່ວນ ຂີ່ກະມ່ວນສະດວກດີເນາະ ພີ່ນ້ອງເນາະ. ເສຍດາຍໃຫ້ເຮົາຍ່າງໄກໂພດມື້ນີ້ ໜ້ອຍໜຶ່ງ. ສະບາຍດີ. ຊື່ຫຍັງເນາະຜູ້ສາວນີ້ເນາະ? ອໍ ເຮົາຊື່ຝົນ. ມາເລັວ ມາເລັວ ມາເລັວ. ຊື່ຫຍັງເນຍ? ຕິ. ຮະ? ຕິ. ຕິ. ຄືມີແຕ່ຜູ້ໜ້າຮັກແທ້ໝູ່ເຈົ້ານີ້ເຫີ? ມາກັນຈັກຄົນເນຍ? ສາມຄົນ. ອີກຄົນໜຶ່ງໄປໃສລະ? ວ້າຍ ລີລະໝູ່ ໄດ້ຫຍັງກິນແດ່? ໂອ້ຍ ໄດ້ຫຼາຍຢ່າງຢູ່ເດ້. ຣີວິວອາຫານ. ຊື່ຫຍັງຄົນສວຍ? ຊື່ມິມີ. ໄດ້ຫຍັງກິນແດ່? ໄດ້ ອັນນີ້ແມ່ນອີ່ຫຍັງ ຊູຊິ ແລ້ວກະແມງກະຊຸນ ຫົວກະສຸນ ແມງກະພຸນ ເອີ ແມງກະພຸນ ແມງກະພຸນ ຫົວກະສຸນ. ແມ່ນ. ໝົດງົບໄປປະມານເທົ່າໃດແລ້ວ? 300,000 ອັບ. ຮະ? 300,000. ອັນນີ້ກ່ອງລະແສນ ອັນນີ້. ອີ່ມຢູ່ບໍ່? ຍັງບໍ່ໄດ້ກິນ. ໄປຊອກຊື້ກ້ຽວຕື່ມ. ອໍ ໂດຍ. ຊອກຊື້ກ້ຽວຕື່ມບໍ່? ໂດຍ ໂດຍ. ກ້ຽວຮ້ານນີ້ກ່ອນ ເຮົາຊອກ. ມີແຕ່ຄົນຫຸ່ນດີໆ ຄືມາກິນເກັ່ງແທ້. ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນເຂົ້າ. ແມ່ນ. ໂດຍ ມ່ວນໆເດີ ໂຊກດີເດີ ບາຍບາຍເນາະ ພີ່ນ້ອງເນາະ. ອັນນີ້ຄືໂຊນບໍລິເວນນອກຂອງຟາກຂວາມື ຍັງຈະມີຟາກຊ້າຍ ແລ້ວກະຟາກໜ້າ ແລ້ວກະຟາກຫຼັງ ໂອ້ຍ ອີກຫຼາຍຈຸດເລີຍທີ່ວ່າຍັງບໍ່ໄດ້ໄປເນາະ ພີ່ນ້ອງເນາະ. ກະແຂກໃກ້ແຂກໄກຂໍເຊີນຊວນເດີ ມາທ່ຽວບຶງທາດຫຼວງນຳກັນເນາະ. ປີນີ້ກະຄືຈັດໜ້ອຍແຮງ ຈັດແຕ່ 5 ມື້ເທົ່ານັ້ນເອງເນາະ ວັນທີ 1 ຫາວັນທີ 5 ເດືອນ 11. ມື້ນີ້ຊິໄດ້ຂໍຕົວໄປກ່ອນແລ້ວເດີຄ່ະ ບາຍບາຍ ແລ້ວພົບກັນໃໝ່ ຝາກຕິດຕາມດ້ວຍພີ່ນ້ອງເດີ.